ນີ້ພີ່ນ້ອງເຫັນບໍ່ນີ້? ເຫັນນະ ເຫັນນະ ນີ້ ບ້ານເຂົາເອີ້ນວ່າແມງອີ່ ເບິ່ງເຂົາຊິຕິດເນາະ ບາງທີມັນກະບໍ່ຖືກ ມັນກະປົບກ່ອນເນາະ. ວ້າ ເຫັນບໍ່? ໂອ້ ຕິດບໍ່ຖືກມັນຊ້ຳເນາະ ໂບນໄປຈ້ອຍພີ່ນ້ອງ. ນີ້ໄດ້ຕົວແລ້ວພີ່ນ້ອງ ແມງອີ່. ນີ້ໄດ້ຕົວແລ້ວ ນີ້ເຫັນບໍ່? ນີ້ ມັນຈະຖືກ ນີ້ເນາະ ເຮົາຈະໜີບແມ່ນມານີ້ເນາະ ໜີບແມ່ນ ເຮົາຈະປິດ ປິດ. ຕອນຍັງນ້ອຍຮູ້ບໍ່? ຈື່ໄດ້ບໍ່? ຍັງນ້ອຍ ກັດປີກ ໄອ້ຈັ່ງຊີ້ນະ ກັດປີກຈັ່ງໃຫ້ມັນຕິດບາດນີ້ ຕິດທົ່ວໄປໝົດນີ້ ຕິດປາກນີ້ ໂອ້ຍ. ຕັ້ງເບິດ ເຂົາເອົາອັນອີ່ຫຍັງເຮັດວະ ເອົາຂີ້ນ້ຳມັນຍາງ ຂີ້ນ້ຳມັນກຸ້ງ ນ້ຳມັນຍາງຫັ້ນນະ ແລ້ວກະຢາງໄມ້ ຢາງໂພ ຢາງເດື່ອຈັ່ງຊີ້ ມັນລະມາຕິດປາກຈັ່ງຊີ້ ຕິດເທົ່ານີ້ ຕິດປາກດຳໝົດ. ເມື່ອແມ່ວ່າຫຍັງເຮັດປາກ ບໍ່ຮູ້ວ່າອັນຕັ້ງຕິດແທ້ນີ້ ເພາະວ່າກັດປີກມັນຈັ່ງຊີ້ເດ້ ປີກ ຕົວກະທົມມັນ ມັນຕິດແທ້ນີ້ ບາດນີ້ ຕິດບາດນີ້ ມັນກໍເລີຍດຳໝົດທົ່ວໝົດເລີຍ ມັນຕິດມືເດ້ ເຮົາກໍຕ້ອງໄດ້ຖົມແບບນີ້ຫັ້ນນະ. ນີ້ໄດ້ແລ້ວເນາະພີ່ນ້ອງ ມັນຊິເຫັນຕອນຍັງນ້ອຍດອກວ່າ ປະມານນີ້ ໄປຫາຕິດຈັກກະຈັ່ນ ໄປຫາຕິດແມງອີ່ເນາະ ຕາມສວນ ຕາມສວນເອງນີ້ແຫຼະເນາະ ພີ່ນ້ອງ. ນີ້ແມງຈັກກະຈັ່ນນີ້ພີ່ນ້ອງ ຊິຕິດແມງຈັກກະຈັ່ນເດີ ວ່າມັນຊິໄດ້ບໍ່. ລິຊາ ຢ່າໄປ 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 ລິຊາ ລິຊາ ອອກມາ ນະ ລິຊາກໍກວນຢູ່ ລິຊາກໍກວນຢູ່ພຸ້ນ ຊິຕິດມັນ. ໂອ້ ໄປແລ້ວ ບໍ່ຖືກຊ້ຳພີ່ນ້ອງ ພຸ້ນ ໄປພຸ້ນເຈາະ ເຫັນບໍ່? ໄດ້ຕົວແລ້ວ ໄດ້ຕົວແລ້ວ ຈັກກະຈັ່ນນະ ໄດ້ຕົວແລ້ວ ໄດ້ຕົວແລ້ວ ຮ້ອງຈັ່ງຊີ້ເລີຍເດ້. ໄດ້ມາແລ້ວກໍປິດມາຈັ່ງຊີ້ບາດນີ້ ປິດມາ ເດັດບາດນີ້ຄືເກົ່າ ຕິດແຄ່ນັ້ນແຫຼະພີ່ນ້ອງ. ເອົາ ມັນເປັນຕັງຕິດນີ້ເນາະ. ນີ້ພີ່ນ້ອງ ຈັກກະຈັ່ນນີ້ ຈັກກະຈັ່ນຕົວເມຍເດ້ນີ້ເນາະ ມັນຫາວ່າຊິໄດ້ມັນບໍ່ເນາະ ເດີ. ນີ້ໄດ້ແລ້ວພີ່ນ້ອງນີ້ ຕັ້ງຄ່ອຍຕິດຄັກເນາະ ໄດ້ແລ້ວ ຈັກກະຈັ່ນຕົວເມຍ ນີ້ ປິດຄືເກົ່າຕາມສະເຕັບເນາະ ຕາມສະເຕັບ ຕາມສະເຕັບຄືເກົ່າພີ່ນ້ອງ ມາກັດຄືເກົ່າ ຖົມໄປມັນກໍຕິດໄປເທົ່ານີ້ແຫຼະ ດຳໝົດແລ້ວປາກນີ້ເນາະ ນີ້ ຕາມສະເຕັບນະ. ຖົມແຮງໆ ບໍ່ໃຫ້ມັນຕິດນີ້ເນາະ ຕົວເມຍເນາະ ພີ່ນ້ອງ. ອັນນີ້ເຂົາເອີ້ນວ່າຕົ້ນຈິກເນາະ ຢູ່ບ້ານນອກເຮົາເນາະ ເຂົາເອີ້ນຕົ້ນຈິກ. ຕົ້ນຈິກນີ້ສາມາດ ຄຸນປະໂຫຍດຂອງມັນຄືສາມາດເຮັດເສົາເຮືອນໄດ້ ເຮັດແປ້ນເຮືອນແປ້ນຫຍັງໄດ້ ຄັນຕົ້ນໃຫຍ່ເນາະ. ຄຸນປະໂຫຍດຫຼາກຫຼາຍ ຄຸນປະໂຫຍດຕົ້ນໄມ້ຕົວນີ້ ໂດຍສະເພາະນີ້ ຄົນບູຮານເຮົາແຕ່ກີ້ນີ້ ນີ້ ອັນນີ້ເຂົາເອີ້ນວ່າຂີ້ຊີ້ ເຫັນບໍ່ ເຫັນບໍ່ນ້ອງ ນີ້ຂີ້ຊີ້. ນີ້ຂ້ອຍຊູມໃຫ້ເບິ່ງ ມັນຊິເປັນສໍດອກເນາະ ຊິເປັນສໍ ຊິເປັນສໍນ້ອຍໆ ວ່າແນວວ່າ ສໍມັນຄືກະສ່ຳແຂນສ່ຳຫຍັງນີ້ແຫຼະ ເປັນສໍ ແລະຢູ່ນີ້ ຢູ່ນີ້ເຫັນບໍ່ ນີ້ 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 ມັນຕົກລົງມານີ້ ໄຟໄໝ້ ໄຟລາມປ່າແລ້ວ ມັນມາໄໝ້ຢູ່ບໍລິເວນນີ້ ຈົນດຳ ເຫັນບໍ່ ເພາະວ່າຂີ້ຊີ້ນີ້ມັນເຮັດໃນການເຜົາໄໝ້ໄດ້ເນາະ. ຄົນບູຮານເຮົາແຕ່ກີ້ນີ້ເອົາຂີ້ຊີ້ນີ້ໄປດາມພ້າບໍ່ ເອົາໄປຕ່ອຍໄຟໃສ່ເນາະ ໄປດັງໄຟໄປຫຍັງເນາະ ຂີ້ຊີ້ນີ້. ແລ້ວກະຕອນປັດຈຸບັນນີ້ກໍຍັງ ເຂົາກໍຍັງຊື້ຢູ່ໂລ 10 ປາຍພັນ ໂລ 20 ພັນເນາະ ຂີ້ຊີ້ນີ້. ຕົ້ນຈິກນີ້ ອັນນີ້ຄືຄຸນປະໂຫຍດຂອງມັນເນາະ ງາມຕົ້ນນີ້ ມັນມີຄຸນປະໂຫຍດຫຼາຍຢ່າງ. ຕົ້ນມັນກະແມ່ນດັງໄຟກະໄດ້ເນາະ ງ່າມັນນີ້ດັງໄຟໄດ້ເນາະ ດັງໄຟໄດ້ ລຸກດີເນາະ ມັນເປັນນ້ຳມັນເນາະ. ກະຕົ້ນມັນກະສາມາດເອົາແມ່ນເຮັດເສົາເຮືອນບໍ ເຮັດແປ້ນເຮືອນແປ້ນຫຍັງກະໄດ້ເນາະ. ແຕ່ງາມອີ່ຫຼີ ອັນຊໍຂີ້ສີນີ້ເນາະ. ນີ້ເດ້ພີ່ນ້ອງ ແມ່ນບໍ່ ນີ້ ອັນນີ້ເຂົາເອີ້ນວ່າຂີ້ສີເນາະ ຊໍມັນເປັນຊໍເປັນຊໍນີ້ເນາະ. ອັນນີ້ອັນໜຶ່ງນີ້ເນາະ ມັນອອກທາງຕາມປຸ່ມມັນເນາະ ມັນອອກເນາະ. ອັນນີ້ມັນກະຕົກລົງມານີ້ ອັນນີ້ມັນເປັນຂີ້ສີເນາະ ເຂົາເອົາໄວ້ດັງໄຟດັງຫຍັງນີ້ ເອົາໂຕນີ້ດັງໄຟນີ້ລຸກດີເນາະ. ນີ້ມັນເປັນຂີ້ກະຕົກເນາະ ບາງທີກະຕົ້ນກຸ້ງ ຕົ້ນກຸ້ງແບບນັ້ນເຂົາເອີ້ນວ່າຂີ້ກະຕົກເນາະ ຕົ້ນກຸ້ງແບບນັ້ນ ນີ້ ມັນຈະຢາດລົງຫັ້ນ ແບບຂີ້ສີເນາະ ມັນເອີ້ນວ່າຢາງມັນເນາະ ວ່າພາສາບ້ານໆເຮົາກະເອີ້ນຢາງ ຢາງຕົ້ນໄມ້ນີ້ເນາະ ມັນເຮັດໃຫ້ເຜົາໄໝ້ດີເນາະ. ອັນນີ້ຄືກັນ ອັນນີ້ຢາງຈິກ ອັນນີ້ຄືຢາງກຸ້ງຢາງສາດເນາະ ມັນຈະເຮັດໃຫ້ອັນລຸກເຜົາໄໝ້ດີເນາະ. ນີ້ໆໆ ພີ່ນ້ອງ ໄຮໄລເຮົາເນາະ ໝາພານ ໝາພານນີ້ ໝາພານຂ້ອຍນຳມາ ນຳແຕ່ພຸ້ນຮອດພີ້ ນຳມາ ຈັກແລ່ນຈັກຫຍັງ ໂອ້ຍ ຢ້ານລູກແລ່ນບໍ ນີ້ນຳໂຕນີ້ມານີ້ ນີ້ໆໆ ນຳກະປ້ອມ ບໍ່ແມ່ນແລ່ນພີ່ນ້ອງ. ໂອ້ຍ ໝາພານເອີຍ ນີ້ ໝາພານວິຊານີ້ ຕາຍແລ້ວ ນຳມາບັກໃກ້ໆເນາະ ໄດ້ກັບນຳກະປ້ອມເວີຍ. ໂອ້ ພຸ້ນ ພຸ້ນ ກະປ້ອມກະໄດ້ ຈັບເອົາກະໄດ້ພີ່ນ້ອງ ກະປ້ອມ. ເອົາ ໄປເລີຍ ໄປເຈາະພີ່ນ້ອງ ໄປໃສລະ ແວັບລະພຸ້ນບໍ ພຸ້ນ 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 ເຂົາຊິຈັບເອົາເດີ ພານເກົ່າເດ້ຂ້ອຍນີ້ ພານເກົ່າ ໄວ ນີ້ເຫັນບໍ່ ນີ້ ນີ້ເຫັນບໍ່ ບໍ່ຢາກຂ້ອງ ບໍ່ຢາກຫຍັງ ຫາຈັບເອົາ ພານເກົ່າແຕ່ກີ້ເດ້ຂ້ອຍ ຄົບພານເກົ່າແລ້ວ ປ່ອຍ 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 ເອົາ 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 ໄປຊະກັນ ໂອ້ຍ ໄປຊະ ເອົາ ໄປຊະ ພຸ້ນ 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 ໂອ້ຍ ກະປ້ອມຄົບພານເກົ່າເວີຍ. ນີ້ແລ່ນມາພີ້ລະ ຮຽບຮ້ອຍພີ່ນ້ອງ ພຸ້ນ ຂຶ້ນພຸ້ນ ເຫັນບໍ່ ເຫັນບໍ່ ໝາພານບໍ່ເຫັນຮອດກະປ້ອມເນາະ ແຕ່ຈັບເອົາອີກໄດ້ເດີພີ່ນ້ອງ ພານເກົ່າ ວິຊາເກົ່າເຂົາເດີ ຈັບເອົາ ຈຶບ ຫາ ເຫັນບໍ່ ນີ້ ຫາ ຫາ ຢ້ານແຕ່ມັນຄົບອີກແຫຼະເນາະ ພານເກົ່າເນາະ ໃຊ້ວິຊາເກົ່າ ຈັບໄດ້ ປ່ອຍ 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 ປ່ອຍໃຫ້ມັນໄປອອກແມ່ໄປລູກເນາະ. ນີ້ພຸ້ນລະ ຂຶ້ນພຸ້ນ ໂອ້ໂຫ ແລ່ນນ້ອຍພີ່ນ້ອງ ນີ້ມັນຢູ່ແຖວນີ້ເອງເນາະພີ່ນ້ອງ. ໄກ່ 3 ເດືອນ 2 ເດືອນເນາະ ກ້ອຍເລີຍ ຢາກຂາຍລະ. ລູກໄກ່ນ້ອຍເນາະ ເອົານຳເຂົາເຈົ້າເນາະ ລູກໄກ່ນ້ອຍ ໃສ່ກ້ອຍ ຕົວເມຍກ້ອຍແລ້ວຕົວນີ້ ຕົວນີ້ກຳລັງເປັນບ່າວເນາະ ຕົວຜູ້ກຳລັງເປັນບ່າວ.